ໂອເຄ ສະປະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງ. ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ອ້າວ ຢູ່ນີ້ເມຍພໍ່ຊ່າງ ຢູ່ພຸ້ນໃຜຊັ້ນນະ? ເອື້ອຍ. ເອື້ອຍ. ເພິ່ນມາຊ່ອຍວຽກບໍ່? ໂດຍ. ກໍດຽວວ່າເມຍພໍ່ຊ່າງໄດ້ຢືນຮ່ອນຢູ່ ບັດມານີ້ ເອົ້າ ຄືເຫັນລ້າງຖ້ວຍຢູ່ອະ. ເອົາເອື້ອຍມາຊ່ອຍເນາະ. ໂດຍ. ເພິ່ນມາແຕ່ບ້ານພຸ້ນບໍ່ນີ້ນະ? ໂດຍ. ຈ້າງເພິ່ນວັນເທົ່າໃດນະ? 120,000. 120,000. ເອົາມາຮ່ອນຊາຍຊ່ອຍນີ້ບໍ່? ໂດຍ. ກິນເຂົ້າແລ້ວບໍ່? ຍັງ. ກິນແລ້ວເນາະ. ເອົາ ສະບາຍດີເດີເອື້ອຍເດີ. ສາຍຟ້າໄປໃສລະ? ຄືງຽບແທ້ມື້ນີ້? ນອນກ່ອນ. ນອນ? ໂດຍ. ເປັນໄຂ້ບໍ່? ນອນຫຼິ້ນ. ໄປເບິ່ງກັນພີ່ນ້ອງເອີຍ. ຕົ້ມນ້ຳຫຍັງ? ຕົ້ມນ້ຳຊິຕົ້ມໄກ່ບໍ່ນີ້? ຮະ? ຕົ້ມເປັດ. ໂອ້ ໂອ້ ຄັກແລ້ວຊະ ຍັງບໍ່ທັນໄດ້ກິນເຂົ້າຢູ່ນີ້. ໂອ້ ກິນຂອງແທ້ເດ້ເນາະ. ຢຸດ ເຮັດຫຍັງອະ? ນອນຫຼິ້ນໂທລະສັບ. ສະບາຍດີເດີ. ໂດຍ. ໂອ້ ແຫ້ງແທ້ເນາະ. ຊື້ເປັດມາບໍ່? ແມ່ນ ຊື້ອັນນັ້ນຫຼັງນີ້. ຮັບຕ້ອນລູກນ້ອງໃໝ່. ຄິດວ່າເມຍພໍ່ຊ່າງ ບັດໄອ້ໄປເພາະວ່າ ເອົ້າ ເຮັດລ້າງຖ້ວຍຢູ່. ຮະ? ສາຍຟ້າແຮ່ງຫວງຢູ່. ໂອ້ຍ ລາວວ່າມື້ແລງບໍ່ໄດ້ວ່າ ຈັດການກ່ອນວ່າ ວ່າຊິນອນກັບສາວສຸກເດ້. ບໍ່ໄດ້ລາວວ່າ. ເຫັນຢືນຮ່ອນຊາຍຢູ່ ຄິດວ່າ ເອົ້າ ບັດໄປພຸ້ນວ່າເຫັນລ້າງຖ້ວຍຢູ່ ພໍ່ຊ່າງເອົາເມຍເພີ່ມບໍ່ວະ? ກຳມະກອນມາເພີ່ມ ບໍ່ໄຫວເນາະ ເອົາມາຮ່ອນຊາຍຊ່ອຍເນາະ. ແມ່ນ ພໍໄດ້ກ້ອຍປູນ. ມັນນ້ຳເລີຍນະ ມັນນ້ຳ ນ້ຳ. ມາແຕ່ບ້ານພຸ້ນບໍ່ນີ້ນະ? ມາແຕ່ບ້ານເຮົາພຸ້ນບໍ່? ເອົາ ສະບາຍດີເດີເອື້ອຍເດີ. ໄດ້ກຳມະກອນມາໃໝ່ແລ້ວເນາະ. ສາຍຟ້າຫິວເຂົ້າບໍ່? ແຕ່ງເຂົ້າໃຫ້ລູກຊາຍກິນບໍ່? ບໍ່ທັນ ເຂົາພ້ອມ ຂ້ອຍເອົາມາຢູ່. ເມືອພຸ້ນລະ ທີມງານພຸ້ນລະ ຈັ່ງຊິເອົາຢູ່ນາພາຍແມ່ ແສດງມັນຫຼາຍໂຕ. ເຮັດຫຍັງ? ເພິ່ນເຮັດກິນນີ້ແຫຼະ. ລູກຊາຍຫິວເຂົ້າແລ້ວ ຫາເຂົ້າໃຫ້ລູກຊາຍກິນ. ບໍ່ ປີ້ງເປັດຄືກັນລະ ປີ້ງຂາເປັດ. ໃສ່ເອົາໃຫ້ ແລ້ວ ອັນນີ້ບໍ່? ອັນນີ້ບໍ່? ດຽວຈັ່ງຄົວ ດຽວຈັ່ງຄົວ. ມາແຕ່ວານນີ້ບໍ່ນີ້ນະ? ມາມື້ເຊົ້ານີ້. ມື້ຄືນນີ້ນອນຢູ່ນີ້. ເວົ້າໄປເລື້ອຍໆ. ມື້ແລງຊິນອນຢູ່ນຳ ມື້ແລງນອນຢູ່ໃສມື້ແລງ? ເພິ່ນວ່າຊິນອນນຳແມ່ຊ່າງວ່າ ນອນນຳສາວສຸກວ່າ. ອໍ ໄປນອນນຳໃຜບາດນີ້? ເອົ້າ ບັດອັນທາງເອື້ອຍລາວນີ້ເດ້ຊະ? ນອນຢູ່ນີ້ແຫຼະ. ອໍ ນອນຢູ່ນີ້ຄືກັນບໍ່? ຄິດວ່າໄປກັບ ເຂົາແລ້ວວຽກພຸ້ນແລ້ວມາຊ່ອຍ. ເອີ ແລ້ວວຽກພຸ້ນບໍ່? ເອີ ປ້າ ປ້າ ເປັນເອື້ອຍຂອງເມຍເຈົ້ານີ້ບໍ່? ເອົ້າ ລູກນ້ອງ ອັນນັ້ນລະລູກໄຮ່ເດ້. ລາວ ເຫັນບໍ່? ລາວຢູ່ບ້ານໂຄກນີ້ບໍ່? ເອີ ຄັນຊິເວົ້າກະ ຜູ້ນີ້ກະເປັນເອື້ອຍນີ້ ຜູ້ນີ້ເປັນນ້ອງ ລູກພັກເປັນເຈຍ ແຕ່ງກະໂຕເຂົ້າກິນພ້ອມກັນກັບແມ່ເລີຍ ອັນນັ້ນນະ. ນີ້ນະ ເຮືອນລາວກະຂອງແນວອ້າຍຂອງຜູ້ເຖົ້າ. ລູກອ້າຍຜູ້ເຖົ້າ ເຮົາຮ້ອງປ້າ. ທຸກໆ ມາແຕ່ງກະໂຕເຂົ້າໃຫ້ເພິ່ນກິນກ່ອນ ດຽວເພິ່ນຊິກິນເຂົ້າ ເອີ ຄົວເປັດດຽວເພິ່ນ. ໂອ້ ເຜື່ອຊິແລ້ວຕິ. ມີແຕ່ນັ້ນກະເຮັດສູ່ລາວກິນເລີຍແລ້ວລະ ຄັນລາວຖ້າໄດ້ກະ ເຈົ້າຄົວແລ້ວລະ. ເພິ່ນເຢັດ ໂອ້ ຊິເອົາເລືອດມາໃຫ້ເພິ່ນ. ເອີ ແລ້ວເຮົາຊິແບ່ງເຫຼືອຫັ້ນແລ້ວກະ ໃຫ້ເພິ່ນເຮັດຕາມໃຈເພິ່ນ. ເອີ ເຮົາກໍບໍ່ໄດ້ເປັນຂອງເຂົາ. ມັນບໍ່ໄດ້ມີຂອງກິນລົງຕະຫຼາດ ໃຊ້ຢູ່ນີ້ແຫຼະ ດຽວໄປຊື້ ນີ້ ຊື້ງົວນີ້ ຊື້ງົວເຊືອດໄວ້ເນາະ. ໂຕໜຶ່ງເນາະ ໃສ່ບາດເນາະ. ເຮັດແຫ້ງເລີຍ. ນະ ເຖິງເພິ່ນຊິທ່ຽວວົງກົບ ເດີນຫາໂຕຮອດຊາຍຊ່ອຍລາວໃຫ້ມັນທັນເດ້. ຍັງຊິຫາເພີ່ມບໍ່? ຍັງຊິເອົາເພີ່ມອີກບໍ່? ບໍ່ນີ້ ຄັນເພີ່ມ ມີແຕ່ເພີ່ມຜູ້ໂບກ. ເອີ ເພີ່ມຜູ້ໂບກບັດນີ້ເນາະ. ຜູ້ເພີ່ມກໍຍັງເຮັດໄປ ໃຄແນ່ເຮົາ ສ່ຳນີ້ກໍຍັງຖ້າເລີຍເດ້. ເຂົາຖ້າຄ່ອຍຫັ້ນນະ ປອກຂຶ້ນປູນບໍ່ທັນ. 1,000 ຂຶ້ນໄປ ປ້າມັນແຫ້ງ ເຮົາຂຶ້ນປ້າ ບາດລົງ ພໍໄດ້ເກັບປູນໃສ່ກັນ ມັນກໍຊິໄວຢູ່. ໂດຍ ສ່ຳນີ້ກໍພໍແລ້ວ ສ່ຳນີ້ເງິນເຮົາກໍບໍ່ຫຼາຍ. ແຕ່ວ່າເຮົາກໍຢາກໃຫ້ມັນແລ້ວໄວກໍເລັ່ງຫັ້ນແຫຼະ. ໂດຍ ຢ້ານປວກກິນໄມ້ແດ່. ໄວ້ໃຫ້ຈັກສິບ ນີ້ແຕ່ງປະຕູ. ນີ້ ເຮັດເຈື່ອບໍ່ເຮີ້ຍ. ໃສຊະ ອ້າຍໄປໃສ? ໄປແກງເບັດ. ໄປແກງເບັດ. ແກງເບັດຢູ່ໃສນະ? ຢູ່ບ້ານໄອ້ເພື່ອນຕໍ່ບໍ່? ແຈ່ວນັ້ນໄດ້ຊິເບິດບໍ່? ທາສີອັນນັ້ນນະບໍ່ ຂ້າງໃນນະ? ທາສີຮຽບຮ້ອຍແລ້ວບໍ່? ໂດຍ. ປາໂທ້ ຫ້ອງໄດ້ຫ້ອງໃຜຊະ? ບໍ່ ຫ້ອງບຸນທະວີ. ຫ້ອງເຈົ້າລະເຮັດດີ. ເອົ້າ ຫ້ອງອ້າຍກໍເຮັດດີກວ່າ. ເອີ ເບິດ ໄດ້ເບິດຈັກຖັງທານີ້? ເບິດຈັກຖັງ. ສີ ອັນນີ້ນະ. ພີ່ນ້ອງເອີຍ. ເຈົ້າຢາກກ່ອນໄປຫາມາ ຢ້ານກິນເຂົ້າແຕ່ເຊົ້າ ປັ້ນຖ້າ ປັ້ນກິນຖ້າຕິ. ສາມຕົ້ມເປັດແລ້ວ. ເຮົານີ້ປັ້ນ ເຮົາກິນຕິດກິນຕໍ່ ກິນຕິດກິນຕໍ່ເຈົ້ານະ. ແມ່ນສາມເທື່ອແລ້ວບໍ່? ສາມສີ່ເທື່ອແລ້ວໄປຈັກ. ເອົາປະ ນີ້ ສາມເທື່ອນີ້ແຫຼະ. ນີ້ ສາມເທື່ອ. ຈົກ ຈົກ ມານັ່ງກັບເພິ່ນກ່ອນ. ຄືບໍ່ເອົາອັນທາງລຸງມາໂບກຊ່ອຍຊະ? ໄປ ເອົາ ລາວບໍ່ມີຜົວບໍ່ຊະ? ບໍ່ໄດ້ມີຜົວໃດ. ຮະ? ໂສດໃດ. ໂສດບໍ່? ເອີ ໂອ້ ພາປ້າປາລຸງມາຫາເງິນຫາຄຳ. ໂອ້ ຕ້ອງອັນ ບໍ່ມີ ຢາກເຮັດເຮືອນນີ້ແລ້ວ. ໂອ້ ຕ້ອງມີວິທີ ເທພື້ນ ແຕ່ເຮົາບໍ່ມີເວລາແລ້ວກະ ໂດຍ ເພິ່ນຫາໃຜ? ອໍ ຫາວ່າມາຮ່ອນຊາຍຊ່ອຍແດ່. ໂດຍ ໄດ້ເງິນກໍພໍໄດ້ໃຊ້ຈ່າຍເພິ່ນ. ໂດຍ ຄືຈຸຂ້ອຍນີ້ກໍຢາກໄດ້ຜູ້ຊ່ວຍນີ້ແຫຼະ ຜູ້ຊາຍອຶດເດ້ເພິ່ນ ບໍ່ມີຜູ້ຊາຍ. ເອີ ບໍ່ມີຜູ້ຊາຍ. ແມ່ນ. ລູກເຕົ້າກໍບໍ່ມີບໍ່? ມີ ມີແຕ່ຜູ້ຍິງ ຜູ້ຍິງຜູ້ດຽວ. ແຕ່ລູກເຂີຍໄປຫາເງິນ ບໍ່ມີຜູ້ຊາຍ ມີແຕ່ຜູ້ຍິງ. ເອີ ຜົວນະປະກັນບໍ່ ຫຼືວ່າແນວໃດ? ໂອ້ຍ ຫຼາຍປີແລ້ວ. ເອີ ເອົາກິນ ກິນ ກິນກ່ອນ ກິນກ່ອນ. ອ່າ ໄປແລ້ວທາງນີ້ ຢ້ານ ຖ້າ ເອີ ປີ້ງກັບເປັດນີ້. ອັນນີ້ປີ້ງໄກ່ບໍ່? ແມ່ນ. ປີ້ງເປັດເດ້ນີ້ກະ. ກິນຖ້າ ກິນຮອງທ້ອງກ່ອນ. ວັນນີ້ຂຶ້ນມາຮອດໃສແຫຼະ? ໂທກີ້ນີ້ຮອດທາງແວ່ບ້ານເຮົາບໍ່? ໃກ້ຊິຮອດແລ້ວມັ້ງ. ຢາກໄປເລື້ອຍນະ. ເຮົາເຫັນກ່ອນພັດເລື່ອງໂທມາ. ເຮັດແລ້ວລະ ຈັດການແລ້ວລະ. ເຈົ້າແຮ່ງມືອາຊີບແລ້ວເຈົ້າ. ອາຈານນິວເຈົ້າບໍ່? ອາຈານບໍ່ເຈົ້າເອີ້ນ? ມື້ແລງກໍນອນຢູ່ນີ້ເດີ ມື້ແລງເນາະ. ນອນຢູ່ເດີ ທ່ຽວກັບໄປກັບມາ. ນີ້ກໍມາມື້ເຊົ້ານີ້ກໍ 40 ພັນ. 40 ພັນບໍ່ມານີ້ນະ? ແພງເນາະ. ແພງເນາະ. ຫາເດີ 10 ພັນກີບເຈົ້າ. ມີແຫຼະ ເຮົາໄດ້ 10 ພັນກີບ. ມາໂບກທາງນີ້ລະບັດນີ້ເນາະ. ເພື່ອນປູນນີ້ໄດ້ບໍ່ໄຫຼ ເພາະວ່າມັນເອົາຂຶ້ນສອງເທື່ອເດ້. ໂດຍ ໄດ້ຢູ່ ໄດ້ຢູ່ ບໍ່ເປັນຫຍັງ. ຄືດຸແທ້ມື້ນີ້ ຮະ ຂະຫຍັນແທ້. ເຂົ້າໄປລັອກໄວ້ແດ່. ເພື່ອໃສ່ກໍໝໍນະ. ຫາຕຶກເບັດ ຕຶກເບັດ. ເຮົາເຮັດເຮືອນມາ 5-6 ປີ ຍັງບໍ່ໄດ້ທາສີຢູ່ ເຮົາກະມີເງິນກັນຊິທາ. ແພງບໍ່ທາ ທາສີນີ້? ໄດ້ຄິດເປັນຖັງບໍ່? ຮະ? ບໍ່ ອັນຄ່າ ແຕ່ຄ່າທາຫັ້ນນະ. ຖັງລະ ເອົາໄປທານຳເຂົາກະຖັງລະພັນ ແຕ່ເຈົ້າຂອງຜູ້ຮັບເຂົາໄລ່ເປັນແມັດ. ຈັກເທົ່າໃດນຳເຂົາ ເຮົາມີທາໃຫ້ເຂົາ ເຂົາໄລ່ຖັງລະພັນ ສອງສາມຖັງກະຄືວ່າແລ້ວ ແຕ່ເບິດເຮືອນນີ້ເຂົາໃຫ້ສອງຖັງ ໃຫ້ມັນທົ່ວ. ແລ້ວແຕ່ເຈົ້າ. ບໍ່ແມ່ນຊິທາໂປະໃສ່ກະເຂົາໄລ່ໃຫ້ມັນພໍດີເລີຍ. ຖັງລະ ໄດ້ຖັງລະພັນຕິ. ປະມານ 6 ແສນ ວ່າຫັ້ນກະເງິນກະບໍ່ໄດ້ສອງສາມແສນ. ສອງສາມມື້ກະມາໄລ່ກະຕີລະເປັນມື້ ມື້ລະແສນນີ້ແຫຼະ ທ່ຽວບໍ່ຮອດຊ້ຳ ສອງສາມມື້ຄ່ອຍຊິແລ້ວ. ຖ້າ ສົມມຸດສີ່ຖັງກະ 4000 ຕິ. ນັ້ນກະນ້ອງວ່າລູກຂອງເຂົາມັນເປັນ ໂອ້ ເພິ່ນເບິດສີ່ຖັງ ເຮືອນໃຫຍ່ດີເດ້ ແຕ່ວ່າເຮືອນນີ້ຍັງບໍ່ເບິດ. ຊ່ຳເຮືອນເຮົານີ້ເດ້ຊະ? ປະມານສອງບໍ່? ພໍເຂົາຊື້ຖັງນ້ອຍຕື່ມ ແລ້ວເຮົາກໍທາພີໃຫ້ເຂົາຖັງນ້ອຍ ເຮົາກໍເບິ່ງເຂົາທາຫັ້ນແຫຼະ. ໂດຍ ໂດຍ. ກິນເຂົ້າ ກິນເຂົ້າ. ເຮີ້ຍ ຍັງ ເຫຼືອອີກຫ້ອງສຸດທ້າຍບັດນີ້ເນາະ. ອອກມາໂບກຂ້າງນອກບັດນີ້ເນາະ. ແລ້ວໂຕນີ້ແລ້ວເຂົ້າໃນໂບກຂ້າງນອກແລ້ວບາດ. ໂບກຂ້າງນອກກໍປະມານ 4-5 ມື້ເນາະ. ບາງເທື່ອຜູ້ຊ່ວຍໄດ້ເຂົາເຮັດໃຫ້ແຕ່ເຊົ້າ ແຕ່ເຊົ້າ ເພາະວ່າເຮົາບໍ່ໄດ້ເຮັດເຊົ້າ. ຊິແລ້ວໄວຢູ່. ມີຜູ້ປະສົມປູນ ມີຜູ້ໄອຮອນຊາຍ. ໂດຍ ສະບາຍດີ. ກໍໄວແລ້ວເນາະ. ນ້ຳໃນເຮົາເໝາະສົມ ເຮົາກໍສະບາຍຢູ່. ຈະເຫັນແລ້ວແຫຼະພໍ່ ເຈົ້າໄດ້ເປັນຜູ້ລົງມື. ເຈັບກະເພາະ. ເປັນແນວໃດ? ເຈັບກະເພາະ. ເຈັບກະເພາະ. ກິນຢາແລ້ວ? ຍັງ. ຢາ ມີຢູ່ຢາ. ຂ້ອຍເມືອມື້ໜ້າຂ້ອຍຍັງຕົ້ມນ້ຳເຂົ້າກິນ. ຕົ້ມນ້ຳເຂົ້າ ມັນດີກະເພາະບໍ່? ຕົ້ມນ້ຳມັນໃຫ້ກິນກ່ອນ. ເຮົາຊິກິນຫຍັງກໍຢ່າ ຕົ້ມກິນນ້ຳເຂົ້າມັນກ່ອນແລ້ວກະ ກິນໝາກເຜັດນະ. ບໍ່ໄດ້ນີ້ເນາະ. ຮະ? ເປັນແລ້ວເນາະເຈົ້ານີ້ເນາະ. ເປັນຫຍັງ? ປາດນີ້ແລ້ວ. ໂອ້ ແຫ້ງແລ້ວ ຂະໜາດປະສົມປູນຍັງບໍ່ເປັນ ດີໃດ ບໍ່ໄດ້ເປັນດີໃດເຮົານະ. ເອີ ເຈົ້າເພິ່ນປະສົມເມື່ອຍແລ້ວກໍມັນບໍ່ເຂົ້າກັນປານໃດ ເອົາສະຫວັດປະສົມນຳ. ເອີ ບໍ່ຈັກສະຫວັດປະຈຳເລີຍ ມັນເຮົາຂຶ້ນມັນສະບາຍ ມັນທົ່ວກັນເດ້ ທາຍເຂົ້າກັນ ເຮົາເຮັດງ່າຍ. ບໍ່ໄດ້ເປັນແລ້ວເຮົາ ງານພວກນີ້ນະ ຍອມໂລດ. ຄັນພວກຕັດໄມ້ຕັດຫຍັງພໍໄດ້ຢູ່. ໄດ້ຢູ່ ກໍເຈັບແອວ ໄປບໍ່ເຮັດນຳ ແຂ່ງໂທລະສັບມາຈະຕອບຄົນແອວ. ໄດ້ຢູ່ ເຮັດໄດ້ ເຮັດໄດ້. ເອົາໄປຮັບຈ້າງທຳງານແລ້ວກໍຍອມ. ໂດຍ ບໍ່ ພາໄອ້ເຮັດຖຽງໄຮ່ຖຽງນາເອງນີ້ໄດ້ຢູ່ ແຕ່ວ່າແບບວ່າໄອ້ໂບກນີ້ນີ້ຍອມ ເຮັດຖຽງນາກໍເຮັດເອງເດີ. ເຮັດຢູ່ ເຮັດກັບພໍ່ເຖົ້າສອງຄົນ ຜ່າໄມ້ກໍຂຶ້ນໆລົງໆຢູ່ຫັ້ນແຫຼະ. ເອີ ດຽວມັນແຫຼະ. ເອີ ໄອ້ນ້ອງ ບໍ່ແມ່ນຍາມບໍ່ເຂົ້າເນາະ. ຍາມບໍ່ເຂົ້າ ຍາມນີ້ໄດ໋. ເອີ ຄັນ ແລ້ວຍັງໄປຕໍ່ໄດ້ຢູ່. ເອີ ວ່າເຖົ້າບໍ່ເຄີຍຕໍ່ເຂົາ ເຂົາສອງໂຕ ເຖົ້າກໍຄູ່ ເຄີຍກໍຄູ່. ເອີ ເກາະມືກັນຢູ່ບໍ່ຫຼຸດຈັກເທື່ອ. ໃຄຢູ່. ແຕ່ເຮົາປາດໄດ້ ເຮົາປັ່ນສະບາຍ. ໂດຍ ປາດແລ້ວກໍມາປັ່ນອີກບໍ່ນີ້ນະ? ເອີ ໃສ່ນ້ຳປັ່ນແລ້ວບາດມັນແຫ້ງ. ເອີ ມັນບໍ່ແຫ້ງກະມັນແຕກ. ຫຼາຍຂັ້ນຕອນເນາະ. ໂອ້ ຫຼາຍຂັ້ນຕອນເລີຍ. ເອີ ໂບກແລ້ວກໍມາປາດ ປາດແລ້ວກໍປັ່ນ. ປັ່ນແລ້ວກໍລົງພອງ. ລົງພອງອີກ. ຮະ ຈັກແລ້ວ ໄປຊິຈັກນຳເຈົ້າ ເຈົ້າເອົາໄປຫຼິ້ນທາງໃດຊະ? ຂ້ອຍເຫັນເກີບໃຜຖິ້ມຢູ່ພຸ້ນ ເກີບພຸ້ນ. ຮະ? ເກີບຂີ່ລົດຖີບຂຶ້ນເລີຍ. ບໍ່ ໄອ້ເກີບໄອ້ແຕະອີໃຫຍ່ຫັ້ນນະ. ເຈົ້າວ່າເກີບຂ້ອຍຄືແບບ ເອີ ເກີບໄອ້ກາ ໄອ້ເກີບກາຊ້າງຫັ້ນນະ. ເກີບເຮົານີ້ແຫຼະ. ເກີບກາຊ້າງຍັງໃໝ່ໆຢູ່ເດ້. ເຮົານີ້ແຫຼະໃສ່ໄປ. ເຈົ້າໃສ່ເກີບໃຜ? ເກີບເຮົາເອງ. ເກີບເຈົ້າເອງຄືໃຫຍ່ແທ້. ໄປແມ່ ໄປເອົາມາໄວ້ຫາ. ເອີ ຈັກໜ້ອຍມັນເສຍແລ້ວຫາ ພຸ້ນ ຢູ່ພຸ້ນ. ຂັບລົດຜ່ານມາເຫັນຢູ່ ອ້າວ ໃຜມາຖິ້ມເກີບຢູ່ນີ້ວະ? ຮ້ອຍ ພີ່ນ້ອງ. ອັນນັ້ນຈັ່ງວ່ານະ ທີແລກຄິດວ່າມີອະໄລຢືນຮ່ອນຊາຍຢູ່ນີ້. ແຮ່ ລາວວ່າແມ່ນນີ້ຈັກຕິ ຕົວະວ່າ ຕົວະວ່າ ແຕ່ວ່າແຕ່ປ້າ. ເອີ ເອີ ຄືຈະແລ້ວສົມບູນ ປັ່ນແລ້ວບາດນີ້. ໂອ້ ເຈົ້າຊິປັ່ນບໍ່? ໂອ້ ເປັນບໍ່ເຈົ້າ? ເອົາເຮັດເບິ່ງດູ ວ່າຫຍັງ ເຮັດເບິ່ງດູ. ເຮັດກໍໄດ້ແຫຼະ ງ່າຍເດ້. ຂ້ອຍບໍ່ເປັນ ຂ້ອຍບໍ່ເປັນ ຂ້ອຍຕົວນີ້ຍອມ. ປັ່ນເລີຍບໍ່? ປັ່ນເລີຍ. ຕົວເປັນຄຸກແລ້ວກໍເອົາແປະໃສ່ຄືເກົ່າຫັ້ນແຫຼະ. ໃສ່ ຍັງເອົາເຄື່ອງສະປອຍໃຫ້ກ່ອນ. ສະປອຍໃຫ້ກ່ອນ. ເນາະ ປັ່ນຊິບໍ່ເປັນ. ບໍ່ເປັນເລີຍ ດີເລີຍ. ເຮັດເປັນລູກເຂົາເຈົ້າ ເຮັດເປັນແຕ່ລູກນີ້ແຫຼະ. ໂອ້ຍ ລູກເຮັດບໍ່ເປັນ. ໂດຍ ເຮັດ ບໍ່ໄດ້ຖົງມືນີ້. ເອົາວະ ໂອ້ ໃສ່ສົດເລີຍບໍ່? ເອົາ ນີ້ພໍດີໜຶ່ງໃສ່ກໍໄດ້. ເຮົາບໍ່ໄດ້ເຮັດເຖິງເດ້. ເອີ ເຮົາເຮັດເຖິງເບິດມື້ເວັນນະບໍ່ໄດ້. ເອີ ເຈົ້າເຄີຍເຮັດງານກໍ່ສ້າງບໍ່ ບັດນີ້? ຮະ? ບໍ່ເຄີຍ. ເບິ່ງເດີພີ່ນ້ອງເດີ. ຮັກເດ້. ໂອ້ ຄື ຜ່ານບໍ່? ຜ່ານບໍ່? ຜ່ານເນາະ ຜ່ານລະວ່າ ລະຖູບາດດຽວໜຶ່ງກໍຜ່ານເດ້. ບໍ່ ພໍໄດ້ຢູ່ ບໍ່ໄດ້ ຄືຢູ່ເຈົ້າເຮັດກະ ນີ້ ສາຍຟ້າຊິຂຶ້ນໄປຊ່ອຍອີກແລ້ວນີ້. ແຕ່ມາໄດ້ເກີບນະ. ໂອ້ ຄື ຄືຫວາ ຄືແລ້ວ ຄືແລ້ວ. ເອົາວ່າ ໄມ້ນ້ອຍໆ ໄມ້ຢາບ ເວີຍ ເຈົ້ານີ້ ວ່າໄດ້ລະເຈົ້ານີ້ ເອົາເຈົ້າ ລົງທີ່ຫົວ ດຽວນີ້ບໍ່ຍາວເດ້ ແລ້ວ. ໂອ້ ຄັກໆໆ ນີ້ ເປັນໄງ ເປັນໄງ ຮະ ເປັນແລ້ວລາວວ່າ. ມັນໂກນເຮົາກະ ເອົາເຊົ້ານີ້ ໂອ້ ສຽວເດ້ ມາ ເອີ ພໍດີແລ້ວ ລາວຫາຄົນສາບປູນຊ່ອຍຢູ່ຫະ ໄດ້ວັນລະ 120,000 ລາວວ່າ. ເຮັດຢູ່ບໍ່? ວັນລະ 120,000. ໂດຍ ລາວຢາກໄດ້ຄົນໂບກຂ້າງລ່າງ ຂ້າງນອກຊ່ອຍຢູ່ນີ້. ໂດຍ. ແລ້ວເຮົາກໍລົງຄອງໃໝ່. ເອີ ມາລົງຄອງອີກບັດນີ້. ເອົາ ຄອງນ້ຳເຕັມຫາກັນ. ເອີ ມາມື້ນີ້ບໍ່ຢ້ານຜີດອກເດີ. ເອີ ບໍ່ຢ້ານຜີດອກເດີ. ມາມື້ນີ້ບໍ່ຢ້ານຜີດອກເດີ. ໂອ້ຍ ເຂົ້າກັນຂະໜາດເນາະ. ບໍ່ຢາກກິນຂະໜົມ ພາໄປຊື້ນີ້ເດີ. ກິນຂະໜົມໃຊ່ອີກ? ຮ້ານວຽກ ຮ້ານວຽກ. ໃຫ້ໄປວຽກ. ເອົາ ໂອເຄ ສະປະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທັງຊ່ອງ. ຮະ? ໃຊ້ສອງ ຫາຊິມານີ້. ໂອ້ຍ ຕົວະໄປທຸກທີ່ບາດນີ້. ຫາແຕ່ຫາຊິເວົ້ານຳກັນກີ້ນີ້ ເຮົາຈະສອງຄລິບແຫຼະເນາະ. ເອົາໄປໃສ່ຊ່ອງ. ເອີ ຄືນະ. ໄປ ສະບາຍດີເດີ ສະບາຍດີ ສະບາຍດີ ປ້າບໍ່ຍາວ ສະບາຍດີເດີເນາະ. ໄປ ພີ່ນ້ອງເອີຍ.